ຮຽນການນຳພັກລັດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານລັດຖະມົນຕີພະລັງງານອາຊຽນ, ລັດຖະມົນຕີພະລັງງານບັນດາປະເທດຄູ່ຮ່ວມພັດທະນາ ແລະ ຜູ້ແທນກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ທີ່ນັບຖືຮັກແພງ, ບັນດາທ່ານພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນພີ່ນ້ອງຊາວນະຄອນຫຼວງວຽງຈັນທີ່ນັບຖືຮັກແພງ. ຕາງໜ້າແດ່ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືໃນນາມລັດຖະມົນຕີກະຊວງພະລັງງານບໍ່ແຮ່, ປະທານກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42. ຂ້າພະເຈົ້າຂໍລາຍງານຄວາມຄືບໜ້າໃນການກະກຽມເປັນເຈົ້າພາບກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2024 ດັ່ງນີ້. ພາຍຫຼັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບໄມ້ຕໍ່ເປັນປະທານກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ໃນກອງປະຊຸມລັດຖະມົນຕີອາຊຽນຄັ້ງທີ 11 ຜ່ານມານັ້ນ, ກະຊວງພະລັງງານບໍ່ແຮ່ ໃນນາມຜູ້ຈັດຕັ້ງປະຕິບັດ ແລະ ກໍໄດ້ຮີບຮ້ອນໃນການຄົ້ນຄວ້າແຜນການເຄື່ອນໄຫວຢ່າງຮອບດ້ານ ເປັນຕົ້ນ ການແຕ່ງຕັ້ງຄະນະຮັບຜິດຊອບຊີ້ນຳໃນການກະກຽມ, ຄະນະປະສານງານ ແລະ ວຽກງານປິ່ນອ້ອມອື່ນໆ. ຕະຫຼອດໄລຍະ 8 ເດືອນຜ່ານມາ, ຄະນະຮັບຜິດຊອບໃນການກະກຽມເປັນເຈົ້າພາບກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຄື່ອນໄຫວຢ່າງຫ້າວຫັນ ແລະ ມີຜົນສຳເລັດຢ່າງຕັ້ງໜ້າ ເປັນຕົ້ນ: ໜຶ່ງ, ສຳເລັດໃນການເປັນເຈົ້າພາບຈັດກອງປະຊຸມລະດັບເຈົ້າໜ້າທີ່ອາວຸໂສພະລັງງານອາຊຽນ ແລະ ກອງປະຊຸມປິ່ນອ້ອມອື່ນໆ ໃນຈຳນວນສອງຄັ້ງ. ນອກຈາກນີ້, ຍັງສຳເລັດໃນການຈັດກອງປະຊຸມໜ່ວຍງານປີກຍ່ອຍທາງດ້ານພະລັງງານຕື່ມອີກ. ສອງ, ສຳເລັດໃນການກະກຽມດ້ານສະຖານທີ່ພັກ, ຫ້ອງປະຊຸມ, ສິ່ງທີ່ອຳນວຍຄວາມສະດວກດ້ານຕ່າງໆ, ລວມເຖິງງົບປະມານເພື່ອນຳໃຊ້ເຂົ້າໃນການຈັດເປັນເຈົ້າພາບໃນຈັດກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42. ກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ຈະໄດ້ຈັດຂຶ້ນໃນລະຫວ່າງ 24 ຫາ 27 ກັນຍາ 2024 ຢູ່ຫ້ອງປະຊຸມແຫ່ງຊາດ ນະຄອນຫຼວງວຽງຈັນ, ມີຄະນະຜູ້ແທນຈາກ 10 ປະເທດອາຊຽນ ແລະ ຕີມໍເລສເຕ ໃນຖານະທີ່ເປັນປະເທດສັງເກດການ. ນອກຈາກນີ້, ຍັງມີກອງເລຂາອາຊຽນ, ສູນພະລັງງານອາຊຽນ, ສູນຮາປົວ, ເອສໂກບ, ອົງການຈັດຕັ້ງສາກົນ, EA, ເອເຣນາ, ADB, ເມຕິ, ເອເຣຍ ແລະ ບັນດາປະເທດຄູ່ຮ່ວມພັດທະນາ ຄື ສປ ຈີນ, ສະຫະລັດອາເມລິກາ, ຣັດເຊຍ, ຍີ່ປຸ່ນ, ສ ເກົາຫຼີ, ອິນເດຍ, ອົດສະຕາລີ ແລະ ນິວຊີແລນ. ກອງປະຊຸມໃນຄັ້ງນີ້ຈະໄດ້ລາຍງານຜົນສຳເລັດການຈັດຕັ້ງປະຕິບັດບັນດາກິດຈະກຳພາຍໃນເອເປັກ ທັງໝົດເຈັດໜ້າວຽກຍ່ອຍ. ນອກຈາກນີ້ຍັງຈະໄດ້ລາຍງານຜົນສຳເລັດແປດໜ້າວຽກບຸລິມະສິດ ທີ່ ສປປ ລາວ ໃນນາມເປັນປະທານກອງປະຊຸມ ຈະເຮັດໃຫ້ສຳເລັດພາຍໃນປີ 2024 ນີ້. ນອກຈາກນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ເປັນເຈົ້າພາບຈັດກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 42 ແລ້ວ, ພວກເຮົາຍັງຈະໄດ້ເປັນເຈົ້າພາບຈັດວາງສະແດງດ້ານພະລັງງານອາຊຽນຄັ້ງທີ 24 ທີ່ຈະໄດ້ເປັນຄູ່ຂະໜານກັນ ໂດຍແມ່ນກະຊວງພະລັງງານບໍ່ແຮ່ ແລະ ສູນພະລັງງານອາຊຽນຈັດຂຶ້ນຮ່ວມກັນ. ສະນັ້ນ, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍຖືໂອກາດນີ້ເຊີນຊວນບັນດາທ່ານຄະນະຜູ້ແທນທີ່ມາຈາກ 10 ຊາດອາຊຽນ, ຕີມໍເລສເຕ, ບັນດາປະເທດຄູ່ຮ່ວມພັດທະນາ ແລະ ບັນດາອົງການຈັດຕັ້ງສາກົນ ຈົ່ງເດີນທາງເຂົ້າຮ່ວມກອງປະຊຸມລັດຖະມົນຕີອາຊຽນຄັ້ງທີ 42 ທີ່ ສປປ ລາວ ຕາມກຳນົດເວລາທີ່ໄດ້ກຳນົດໄວ້. ເຊີນຊວນ ແລະ ຮຽກຮ້ອງໃຫ້ບັນດາທ່ານພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຕະຫຼອດຮອດປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຊາວນະຄອນຫຼວງວຽງຈັນ, ຈົ່ງພ້ອມກັນເປັນເຈົ້າພາບທີ່ດີ ໃນການຕ້ອນຮັບແຂກບ້ານ, ແຂກເມືອງ ທີ່ຈະເດີນທາງມາຮ່ວມກອງປະຊຸມໃນຄັ້ງນີ້ ດ້ວຍໄມຕີຈິດ, ມິດຕະພາບ ແລະ ຮອຍຍິ້ມອັນມີສະເໜ່ຂອງຄົນລາວ. ທ້າຍນີ້, ຂ້າພະເຈົ້າຂໍຢັ້ງຢືນອີກເທື່ອໜຶ່ງວ່າ ສປປ ລາວ ມີຄວາມພ້ອມແລ້ວ 100% ທີ່ຈະເປັນປະທານກອງປະຊຸມລັດຖະມົນຕີອາຊຽນຄັ້ງທີ 42 ແລະ ກອງປະຊຸມປິ່ນອ້ອມລະຫວ່າງວັນທີ 24 ຫາ 27 ກັນຍາ 2024 ທີ່ຈະມາເຖິງນີ້. ຂໍຂອບໃຈ.